ສຸກສະບາຍດີ ສຸຂີຈະເລີນພອນຍາມແລງ. ອັນນີ້ນະ ໄດ້ແວະມາບ້ານນາໃໝ່ອີກຮອບໜຶ່ງ. ອາກາດກະເຢັນແລ້ວເດີຍາດໂຍມ. ຫວັດກະຂຶ້ນ ເຢັນກະເຢັນ ຫວັດກະມາ. ມາເບິ່ງວິວທຳມະຊາດເນາະ ຍາມແລງໆ ຢູ່ທີ່ຫໍກ້ອງເຮົາທີ່ໄດ້ສ້າງໄວ້ເມື່ອປີ 2021-22 ເນາະ. ຂຶ້ນມາເບິ່ງພາບບັນຍາກາດ. ຕອນນີ້ກະໄດ້ຂຶ້ນມາຮອດເທິງແລ້ວເນາະ ທັງຫໍກ້ອງ ແນມໄປສາຍໝອກຍາມແລງ. ຝົນບໍ່ຕົກມື້ນີ້ ຖືວ່າອາກາດດີເນາະ. ພາຍຸຝົນກະຄືຊິເບິດແລ້ວ. ໄປລະ ໄອ້ຈົວ ພາໄອ້ຈົວມາຢາມບ້ານ. ວັດນີ້ກະເປັນວັດສ້າງໃໝ່ເນາະ ວັດລຸກໃໝ່ ສ້າງໃໝ່ ຕັ້ງໃໝ່ ກະໄລ່ຕັ້ງແຕ່ສາລາຫຼັງໜຶ່ງເນາະ ສ້າງເມື່ອປີ 2019 2020 ນີ້ເນາະ 2020 ມາຕັ້ງ ກະໄລ່ຫໍແຈກຫຼັງໜຶ່ງ ແລ້ວກະກຸຕິນ້ອຍຫຼັງໜຶ່ງ ກັບຫ້ອງນ້ຳ. ເຮືອນຄົວກະຢູ່ດ້ານຫຼັງເນາະ ທາງຫຼັງ ຢູ່ທາງຫຼັງຂອງສາລາ ມີເຮືອນຄົວຫຼັງໜຶ່ງ. ນົກເຈົ້ານົກກະຢ່າງ. ພຸ້ນ ມັນນອນຢູ່ປ່າສັກ ເຫັນບໍ່ຍາດໂຍມ? ມີແຕ່ນົກເຈົ້ານະ ນົກກະຢ່າງນະ. ຢູ່ປ່າສະຫງວນເນາະ ເປັນປ່າສະຫງວນ ມານອນຢູ່ນີ້ສູ່ມື້ວ່າຊັ້ນຊະ ທຸກມື້ ທຸກປີ ທຸກວັນ. ຍາມມື້ແລງເປັນສູນລວມຂອງມັນຢູ່ນີ້ເບິດ. ແນມເບິ່ງ ມີແຕ່ນົກກະຢ່າງຂາວທັງນັ້ນເດີ. ຈັກຫຼາຍຈັກໜ້ອຍ ບິນມາເປັນສາຍເປັນສາຍເດີ. ຍາມມື້ເຊົ້າແຍກຍ້າຍກັນໄປເດາະຫາຢູ່ຫາກິນ ຍາມມື້ແລງກັບມາເຕົ້າໂຮມກັນຄືເກົ່າ. ຕາເວັນກະຕົກດິນລະ. ຊ່ວງນີ້ກະອາກາດເຢັນແລ້ວນະ ຍາມແລງນີ້ເຢັນ. ອາກາດ ຫຼືວ່າອຸນຫະພູມນີ້ຢູ່ ຍາມມື້ເຊົ້ານີ້ຢູ່ທີ່ 13 ເນາະ 13 14 ອົງສາ ກະຖືວ່າເຢັນສຳລັບພາກເໜືອເນາະ ຢູ່ພາກເໜືອຂອງ ສປປ ລາວເຮົາ. ຮືອນຄົວ ຫຼັງນັ້ນແມ່ນເຮືອນຄົວ. ເສົາສັນຍານກະຢູ່ກັບວັດເດ້ ຍາດໂຍມ ມີເສົາສັນຍານພຸ້ນ ສູງໆພຸ້ນນະເນາະ. ເສົາສັນຍານຕັ້ງຢູ່ກັບດິນວັດ ເປັນເຮືອນຄົວ ເປັນແທັງນ້ຳ. ສ້າງປີ 2022 ເນາະ ປີທີ່ຄູບາມາຈຳພັນສາ ປີ 2022. ເຮືອນຄົວ ຫ້ອງນ້ຳ ປີ 2022 ບາງພະອາຈານເພິ່ນມາຈຳ ແລ້ວກໍຫ້ອງນ້ຳອີກອັນໜຶ່ງຢູ່ພຸ້ນ ກໍກຸຕິເນາະ ອາຈານມາຈຳ. ທີ່ຄູບາໄດ້ມາຈຳເອງກໍຄືມີແຕ່ຫໍກອງກັບຕໍ່ເຕີມພະປະທານເນາະ ເຮັດແທ່ນພະປະທານຢູ່ຫໍແຈກ ຢູ່ທີ່ຫໍແຈກ. ນີ້ກໍຄືພາບບັນຍາກາດຍາມແລງໆເນາະ. ຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນເດີ. ສາທຸ.